ນາຍົກລັດຖະມົນຕີຂອງ ສປປ ລາວ ຢືນຢັນຕໍ່ນາຍົກລັດຖະມົນຕີຂອງອອສເຕຣເລຍ ວ່າຈະແກ້ໄຂຄະດີກໍລະນີນັກທ່ອງທ່ຽວອອສເຕຣເລຍເສຍຊີວິດທີ່ເມືອງວັງວຽງ ຢ່າງມີຄວາມຮັບຜິດຊອບສູງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີ ກໍຄືເຫດການທີ່ເກີດຂຶ້ນຕັ້ງແຕ່ທ້າຍປີ 2024 ເຊິ່ງເປັນເລື່ອງລາວຂອງນັກທ່ອງທ່ຽວສອງຄົນເນາະ ທີ່ວ່າໄດ້ເສຍຊີວິດຈາກການດື່ມເຫຼົ້າທີ່ມີເອທານອລ ຢູ່ໃນເຫຼົ້າຢູ່ທີ່ເມືອງວັງວຽງ ເຊິ່ງວ່າເສຍຊີວິດສອງຄົນ ກາຍເປັນຂ່າວໃຫຍ່ໃນຊ່ວງທ້າຍປີ 2024 ເຊິ່ງໃນປັດຈຸບັນນາຍົກລັດຖະມົນຕີຂອງ ສປປ ລາວ ໄດ້ຢືນຢັນຕໍ່ກັບນາຍົກລັດຖະມົນຕີຂອງອອສເຕຣເລຍ ວ່າຈະແກ້ໄຂຄະດີກໍລະນີນັກທ່ອງທ່ຽວເສຍຊີວິດຢ່າງມີຄວາມຮັບຜິດຊອບສູງ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກໜັງສືພິມລາວພັດທະນາ. ໃນວັນທີ 25 ກຸມພາ 2026 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ໂອ້ລົມທາງໂທລະສັບກັບທ່ານ ແອນໂທນີ ແອລບານີຊີ ນາຍົກລັດຖະມົນຕີແຫ່ງອອສເຕຣເລຍ ໂດຍມີການເຂົ້າຮ່ວມຂອງເຈົ້າໜ້າທີ່ອາວຸໂສຂອງທັງສອງຝ່າຍ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ສປປ ລາວ ແລະ ອອສເຕຣເລຍ ໃນຕະຫຼອດໄລຍະ 74 ປີທີ່ຜ່ານມາ ທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງໄດ້ມີການຍົກລະດັບເປັນຄູ່ຮ່ວມມືຮອບດ້ານໃນປີ 2024 ທີ່ຜ່ານມາ, ກວມເອົາຫຼາຍຂົງເຂດ ເປັນຕົ້ນດ້ານການຄ້າ, ການລົງທຶນ, ການສຶກສາ ແລະ ການພັດທະນາຊັບພະຍາກອນມະນຸດ. ສອງຝ່າຍເຫັນດີທີ່ຈະສືບຕໍ່ຊຸກຍູ້ການຮ່ວມມືໃນຂະແໜງການອື່ນໆອີກ ທີ່ສອງຝ່າຍມີທ່າແຮງຕື່ມອີກ. ພ້ອມນີ້ ເພື່ອກຽມໃຫ້ແກ່ການສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ ໃນປີ 2027 ທີ່ຈະມາເຖິງນີ້ຢ່າງມີຄວາມໝາຍເລິກເຊິ່ງ ແລະ ມີບັນຍາກາດຟົດຟື້ນ. ສອງຝ່າຍເຫັນດີທີ່ຈະສືບຕໍ່ມີການແລກປ່ຽນ, ການຢ້ຽມຢາມຂອງການນຳຂັ້ນສູງ ແລະ ຂັ້ນຕ່າງໆ, ລວມທັງການຈັດຕັ້ງກິດຈະກຳຕ່າງໆ ເພື່ອສ່ອງແສງໃຫ້ເຫັນເຖິງຄວາມໃກ້ຊິດ ແລະ ການພົວພັນຮ່ວມມືທີ່ດີງາມ ລະຫວ່າງ ສປປ ລາວ ແລະ ອອສເຕຣເລຍ ໃນຕະຫຼອດເຈັດທົດສະວັດທີ່ຜ່ານມາ. ສອງຝ່າຍໄດ້ປຶກສາຫາລື ແລະ ກໍແລກປ່ຽນຄຳຄິດເຫັນກ່ຽວກັບກໍລະນີການເສຍຊີວິດຂອງນັກທ່ອງທ່ຽວອອສເຕຣເລຍສອງລາຍ ໃນທ້າຍປີ 2024 ທີ່ຜ່ານມາ, ເຊິ່ງຝ່າຍອອສເຕຣເລຍໄດ້ສະແດງຄວາມຂອບໃຈຕໍ່ລັດຖະບານຂອງ ສປປ ລາວ ທີ່ໄດ້ເອົາໃຈໃສ່ ແລະ ໃຫ້ການຮ່ວມມືກັບຝ່າຍອອສເຕຣເລຍໃນການແກ້ໄຂຄະດີດັ່ງກ່າວເປັນຢ່າງດີ. ຝ່າຍລາວໄດ້ສະແດງຄວາມເສຍໃຈຕໍ່ກັບລັດຖະບານ ແລະ ກັບປະຊາຊົນອອສເຕຣເລຍ ກໍຄືຄອບຄົວຂອງຜູ້ເສຍຊີວິດ ແລະ ກໍຢືນຢັນວ່າລັດຖະບານຂອງ ສປປ ລາວ ຈະເອົາໃຈໃສ່ເປັນຢ່າງຕັ້ງໜ້າໃນການດຳເນີນຂະບວນການສືບສວນສອບສວນຄະດີດັ່ງກ່າວ ໂດຍເຈົ້າໜ້າທີ່ທີ່ກ່ຽວຂ້ອງຂອງລາວມີຄວາມຮັບຜິດຊອບສູງ ເພື່ອນຳເອົາຜູ້ທີ່ວ່າກະທຳຜິດມາລົງໂທດ ອີງຕາມຂະບວນການຍຸຕິທຳຂອງ ສປປ ລາວ. ພ້ອມທັງສະແດງຄວາມພ້ອມໃນການສືບຕໍ່ເຮັດວຽກຢ່າງໃກ້ຊິດກັບຝ່າຍອອສເຕຣເລຍ ເພື່ອເຮັດໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂໂດຍໄວ ແລະ ກໍມີຄວາມໂປ່ງໃສ ແລະ ເປັນທຳ. ອັນນີ້ຄືເນື້ອໃນຂອງຂ່າວເນາະ, ເຊິ່ງວ່າເລື່ອງລາວນີ້ມັນເກີດຂຶ້ນຕັ້ງແຕ່ທ້າຍປີ 2024 ຕອນນັ້ນຖືວ່າເປັນຂ່າວດັງເນາະ, ເຊິ່ງວ່າມັນກະດົນເຕີບແຫຼະ, ດຽວນີ້ກະປີ 2026 ແລ້ວເນາະ. ເຖິງແມ່ນວ່າເລື່ອງມັນຈະເກີດແຕ່ປີ 2024 ແຕ່ວ່າລັດຖະບານຂອງອອສເຕຣເລຍນີ້ ເຂົາຍັງໃສ່ໃຈ ແລະ ກະຕິດຕາມການແກ້ໄຂບັນຫາຂອງ ສປປ ລາວ ຢ່າງໃກ້ຊິດ, ເພາະວ່າຄົນທີ່ກະທຳຜິດເນາະ ບໍ່ຮູ້ວ່າຖືກລົງໂທດຫຼືຍັງ, ເພາະວ່າບໍ່ເຫັນຂ່າວເລື່ອງນີ້ອອກມາເລີຍສຳລັບໃນບ້ານເຮົາ. ເຊິ່ງເລື່ອງການເສຍຊີວິດຂອງນັກທ່ອງທ່ຽວອອສເຕຣເລຍສອງລາຍ ກາຍເປັນຂ່າວໃຫຍ່ແຮງໃນທ້າຍປີ 2024 ບໍ່ໄດ້ແມ່ນວ່ານຳສະເໜີແຕ່ໃນບ້ານເຮົາ, ຂ່າວນີ້ຖືວ່າຖືກນຳສະເໜີໄປທົ່ວໂລກ, ໂດຍສະເພາະສຳນັກຂ່າວໃຫຍ່ໆ. ຫຼັງໆມານີ້ເລື່ອງລາວກໍງຽບຫາຍໄປ, ຄິດວ່າຈົບໄປແລ້ວ, ແຕ່ປີ 2026 ລັດຖະບານຂອງອອສເຕຣເລຍກໍຄືໄດ້ອອກມາທວງຖາມຄວາມເປັນທຳເລື່ອງຂອງກໍລະນີນັກທ່ອງທ່ຽວເສຍຊີວິດຢູ່ຄືເກົ່າ, ສະແດງວ່າເລື່ອງມັນຍັງບໍ່ທັນຈົບເທື່ອເນາະ. ອັນນີ້ຄືສິ່ງທີ່ເກີດຂຶ້ນໃນປັດຈຸບັນ, ແລ້ວກໍມີສຳນັກຂ່າວຕ່າງໆ ເພື່ອນບ້ານຂອງເຮົາກໍມີການນຳສະເໜີເລື່ອງຂອງຂ່າວນີ້ເຊັ່ນກັນ, ແຕ່ວ່າໃນບ້ານເຮົາກໍຄ່ອນຂ້າງງຽບສຳລັບຂ່າວໂຕນີ້ເນາະ. ແຕ່ວ່າລ່າສຸດນີ້ກໍຄືເຫັນນາຍົກສອງທ່ານເພິ່ນລົມກັນປຶກສາຫາລືກັນກ່ຽວກັບບັນຫາດັ່ງກ່າວ, ສະແດງວ່າເລື່ອງມັນຍັງບໍ່ທັນໄດ້ຈົບ ແລະ ກໍຕ້ອງການໄດ້ຮັບການແກ້ໄຂຢ່າງຮີບດ່ວນເຊັ່ນກັນ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວ ເລື່ອງຂອງການທ່ອງທ່ຽວ, ກໍຄືມາເລເຊຍກຳລັງກຽມພ້ອມທີ່ຈະກ້າວຂຶ້ນມາເປັນຜູ້ນຳດ້ານການທ່ອງທ່ຽວໃນພາກພື້ນອາຊີຕາເວັນອອກສຽງໃຕ້ ຫຼືວ່າໃນອາຊຽນຂອງພວກເຮົາ, ໂດຍຕັ້ງເປົ້າໝາຍການດຶງດູດນັກທ່ອງທ່ຽວໃຫ້ເຖິງ 47 ລ້ານຄົນພາຍໃນປີ 2026. ອັນນີ້ເປັນເປົ້າໝາຍຂອງປະເທດມາເລເຊຍ, ເຊິ່ງວ່າຈະເປັນຈຳນວນທີ່ສູງຫຼາຍ, ເພາະວ່າ 47 ລ້ານຄົນນີ້ຖືວ່າສູງແຮງ. ເຊິ່ງເນື້ອໃນຂອງຂ່າວໄດ້ມາຈາກເພຈ ແລະ ກໍເວັບໄຊ Bloomberg. ອີງຕາມບົດລາຍງານລ່າສຸດໃນເດືອນກຸມພາ 2026, ມາເລເຊຍໄດ້ສ້າງສະຖິຕິໃນປີ 2025 ດ້ວຍຈຳນວນນັກທ່ອງທ່ຽວທີ່ສູງເຖິງ 42.2 ລ້ານຄົນ, ເຊິ່ງເຮັດໃຫ້ມາເລເຊຍກາຍເປັນປະເທດທີ່ມີຄົນໄປທ່ຽວຫຼາຍທີ່ສຸດໃນອາຊຽນ, ແຊງໜ້າປະເທດເພື່ອນບ້ານຢ່າງປະເທດໄທ ແລະ ອິນໂດເນເຊຍ. ຄືຍຸດທະສາດຫຼັກຂອງມາເລເຊຍກໍຄືແຄມເປນ Visit Malaysia 2026 ເຊິ່ງວ່າເປັນແຄມເປນສຳລັບປີ 2026. ເພື່ອສືບຕໍ່ກະແສຄວາມນິຍົມ, ລັດຖະບານມາເລເຊຍໄດ້ວາງແຜນດຶງດູດນັກທ່ອງທ່ຽວຜ່ານກິດຈະກຳຮູບແບບໃໝ່ທີ່ເນັ້ນປະສົບການທີ່ແທ້ຈິງ ກໍຄື experiential travel ເນາະ ດັ່ງຕໍ່ໄປນີ້. ຕົວທີໜຶ່ງກໍຄືເສັ້ນທາງສາຍກິນ ຫຼືວ່າ food pilgrimages ເນັ້ນການທ່ອງທ່ຽວທີ່ຊິມອາຫານທ້ອງຖິ່ນທີ່ມີເອກະລັກ, ໂດຍສະເພາະແມ່ນເສັ້ນທາງທ່ອງທ່ຽວສວນທຸລຽນ ຫຼືວ່າ Durian Trails ທີ່ກຳລັງໄດ້ຮັບຄວາມນິຍົມສູງໃນປະເທດມາເລເຊຍ. ຕໍ່ມາກໍຈະເປັນການທ່ອງທ່ຽວແບບກະສິກຳ ຫຼືວ່າ farm stays ເປີດໂອກາດໃຫ້ນັກທ່ອງທ່ຽວໄດ້ພັກຜ່ອນ ແລະ ກໍຮຽນຮູ້ວິຖີຊີວິດຊາວສວນໃນຊົນນະບົດຂອງມາເລເຊຍ. ຕໍ່ມາກໍຈະເປັນການຜະຈົນໄພໃນປ່າ ຫຼືວ່າ wildlife trek ສົ່ງເສີມການທ່ຽວຊົມສັດປ່າຫາຍາກ ເຊັ່ນ ຊ້າງແຄະ ຫຼືວ່າ pygmy elephant ເນາະ ແລະ ກະລິງໂອຣັງອູຕັງໃນລັດຊາບາ ແລະ ກະລັດ ແລະ ຊາລາວັກ. ມາສຄອດສັນຍະລັກໄດ້ມີການເປີດໂຕ ມີໝາມາເລເຊຍສັນແບ້ສອງໂຕ ຊື່ວ່າ ເວລາ ແລະ ແມນຈາ ເພື່ອເປັນຕົວແທນແຫ່ງການຕ້ອນຮັບທີ່ອົບອຸ່ນ ແລະ ກະການອະນຸລັກທຳມະຊາດຢູ່ໃນມາເລເຊຍ. ລັດຖະບານມາເລເຊຍໄດ້ທຸ່ມງົບປະມານ 700 ລ້ານລິງກິດ ເພື່ອປັບປຸງໂຄງລ່າງພື້ນຖານ ແລະ ກະການໂຄສະນາ, ໂດຍຄາດວ່າຈະສ້າງລາຍຮັບເຂົ້າປະເທດໄດ້ມະຫາສານເຖິງ 329,000 ລ້ານລິງກິດໃນທ້າຍປີ 2026. ອັນນີ້ຄືເນື້ອໃນຂອງຂ່າວເນາະ, ເຊິ່ງເຮົາຍອມຮັບວ່າມາເລເຊຍນີ້ເປັນປະເທດທີ່ມີນັກທ່ອງທ່ຽວຫຼາຍແຫ່ງເນາະ, ເຊິ່ງວ່າເປັນເບີຕົ້ນໆໃນອາຊຽນຂອງເຮົາຢູ່ແລ້ວ ແລະ ຍັງມີແນວໂນ້ມທີ່ຈະເພີ່ມຂຶ້ນອີກ, ເນື່ອງຈາກວ່າລັດຖະບານຂອງມາເລເຊຍມີການລົງທຶນພັດທະນາພື້ນຖານໂຄງລ່າງເລື່ອງການທ່ອງທ່ຽວ, ພັດທະນາການທ່ອງທ່ຽວ, ພັດທະນາແຫຼ່ງທ່ອງທ່ຽວ ແລະ ກະອື່ນໆ ທີ່ຈະອຳນວຍຄວາມສະດວກໃຫ້ນັກທ່ອງທ່ຽວເດີນທາງເຂົ້າມາເລເຊຍໄດ້ງ່າຍຂຶ້ນ ແລະ ກະສາມາດດຶງດູດເງິນຈາກນັກທ່ອງທ່ຽວໄດ້ເປັນຈຳນວນຫຼາຍໃນທ້າຍປີ 2026 ນີ້. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.